ສິ່ງທີ່ຂ້າພະເຈົ້າເປັນຫ່ວງທີ່ສຸດ ແມ່ນບັນຫາການສໍ້ລາດບັງຫຼວງທີ່ເກີດຂຶ້ນ, ຊຶ່ງມັນໄດ້ກໍ່ຜົນເສຍຫາຍອັນມະຫາສານໃຫ້ປະເທດຊາດເຮົາ. ຂ້າພະເຈົ້າຢາກເວົ້າວ່າ ຖ້າຕາບໃດການສໍ້ລາດບັງຫຼວງທີ່ເກີດຂຶ້ນຍັງບໍ່ຜິດທາງດ້ານກົດໝາຍ ແລະ ຕາບໃດການຮົ່ວໄຫຼຂອງລາຍຮັບຂອງປະເທດເຮົານີ້ຍັງມີການຮົ່ວໄຫຼ, ຂ້າພະເຈົ້າຄິດວ່າຈະຂຸດຄົ້ນຂາຍທັງໝົດກໍຄືຊິບໍ່ໄດ້ດີຂຶ້ນເນາະ. ສະນັ້ນແຫຼະ ບໍ່ຕ່າງຫຍັງກັບການຕັກນ້ຳໃສ່ກະຄຸ, ຖ້າຫາກວ່າກະຄຸຮົ່ວ ຕັກນ້ຳເບິດໜອງ ມັນກໍບໍ່ເຕັມຄຸນັ້ນເນາະ. ອັນນີ້ຂ້າພະເຈົ້າຢາກຍົກໃຫ້ເຫັນວ່າ ບັນຫາສໍ້ລາດບັງຫຼວງນີ້ແມ່ນເປັນພື້ນຖານທີ່ເຮັດໃຫ້ບັນຫາເຮົາ ປະເທດເຮົານີ້ພົບຄວາມຫຍຸ້ງຍາກ, ເປັນພື້ນຖານທີ່ເຮັດໃຫ້ງົບປະມານໝວດເຮົານີ້ບໍ່ເຂົ້າລັດເນາະ. ສະນັ້ນແຫຼະ ຂ້າພະເຈົ້າສະເໜີໃຫ້ລັດຖະບານໃນ 5 ປີຕໍ່ໜ້ານີ້ ຂໍໃຫ້ເອົາບັນຫານີ້ເປັນບັນຫາສຳຄັນທີ່ສຸດເນາະ. ອັນນີ້ຂ້າພະເຈົ້າ ເຊັ່ນດຽວກັນກັບປະເທດເຮົາ, ອົງການກວດສອບ ແລະ ອົງການກວດກາ ກໍໄດ້ກວດພົບເຫັນຜົນເສຍຫາຍຈາກການສໍ້ລາດບັງຫຼວງ ຈາກເຈົ້າໜ້າທີ່ບາງຈຳນວນ, ພົບເຫັນຜົນເສຍຫາຍຫຼາຍກວ່າ 625.56 ຕື້ກີບ ເປັນເງິນບາດ, ມີເງິນບາດ 68.95 ລ້ານບາດ, ເງິນຢວນ 7.80 ລ້ານຢວນ ແລະ ເງິນໂດລາ 64.28 ລ້ານໂດລາ. ຈຸດນີ້ສະແດງໃຫ້ເຫັນວ່າ ຖ້າບັນຫາສໍ້ລາດບັງຫຼວງຍັງແຜ່ລາມ ແລະ ເກີດຂຶ້ນຢ່າງເປັນວົງກວ້າງໃນຕໍ່ໜ້າ, ເສດຖະກິດຂອງປະເທດເຮົາກໍຈະຍັງສືບຕໍ່ຫຍຸ້ງຍາກຄືເກົ່າ ຫຼື ຫຼາຍກວ່າເກົ່າ. ສະນັ້ນ, ຂ້າພະເຈົ້າສະເໜີໃຫ້ລັດຖະບານຕັດສິນໃຈນຳໃຊ້ກົດໝາຍຢ່າງເດັດຂາດ ເພື່ອປາບປາມຕໍ່ບຸກຄົນ, ຕໍ່ກຸ່ມຄົນ, ຕໍ່ນິຕິບຸກຄົນທີ່ກະທຳຜິດໃນການສໍ້ລາດບັງຫຼວງ, ຊຶ່ງສ້າງຜົນເສຍຫາຍອັນມະຫາສານແກ່ປະເທດຊາດ. ມາຮອດເວລານີ້, ຂ້າພະເຈົ້າເຫັນວ່າຮອດເວລາແລ້ວທີ່ລັດຖະບານຈະຕ້ອງໄດ້ຕັດສິນໃຈຢ່າງເດັດດ່ຽວ ແລະ ເດັດຂາດຕໍ່ການກຳຈັດ ແລະ ປາບປາມການສໍ້ລາດບັງຫຼວງທີ່ເກີດຂຶ້ນໃນປະເທດລາວໝວດເຮົາ. ສະນັ້ນ, ຂ້າພະເຈົ້າມີຄວາມເຊື່ອໝັ້ນວ່າໃນ 5 ປີຕໍ່ໜ້າ, ຖ້າລັດຖະບານກຳຈັດໄດ້, ປາບປາມໄດ້ໃນການສໍ້ລາດບັງຫຼວງແນ່ນອນ, ຄຳຂວັນທີ່ລັດຖະບານເວົ້າວ່າ ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ນຳໃຊ້ທຸກທ່າແຮງຢ່າງມີປະສິດທິຜົນ, ແນ່ນອນຕ້ອງມີປະສິດທິຜົນດັ່ງຄຳຂວັນທີ່ກ່າວມາ. ສະນັ້ນ, ການມີຄຳເຫັນຂອງຂ້າພະເຈົ້າຢາກຂໍມີສ່ຳນີ້. ຂໍຂອບໃຈທ່ານປະທານ.